ມາພີ່ນ້ອງ ກັບສຸກສຳບາຍດີເດີ ສອງພໍ່ລູກຄືເກົ່າ ແບກເຂົ້າກັບພໍ່ແມັກ. ເຮີ້ຍ ປິດສຽງແດ່. ເມຍບ່າວແມັກຫາກໍມາແຕ່ຂຸດຈິລໍ ຫາກໍຫາໜໍ່ໄມ້ພີ່ນ້ອງເອີຍ. ເຂົ້າດົງໄດ໋ເພິ່ນມື້ນີ້ໄດ໋. ໄດ້ຈິລໍເບິ່ງແດ່ພີ່ນ້ອງ ນີ້ເຫັນບໍ່? ບໍ່ເຫັນຮຸ່ງດອກ ເພາະວ່າໂກໂປມັນບໍ່ແບບ ບໍ່ອັນມີແສງປານໃດເນາະ. ແມ່ນບໍ່ລູກ? ໂອ້ຍ ໜໍ່ໄມ້ເດ້. ພາກັນຢູ່ເຮືອນລະພາກັນຫຼິ້ນຂະໜົມ ພໍ່ກັບລູກ. ນີ້ ໜໍ່ໄມ້ໂຕເພິ່ນໄປຫາ ມີແຕ່ໜໍ່ໄມ້ກະສະບໍ່ເຮີ້ຍ. ບັດໜໍ່ໄມ້ບົງເພິ່ນບໍ່ເອົາ. ບໍ່ໄດ້ໄປປ່ອງໜໍ່ໄມ້ບົງເຮີ້ຍ. ເອີ ໄປແຕ່ປ່ອງໜໍ່ໄມ້ກະສະ. ເພິ່ນຊວນໄປປ່ອງໜໍ່ໄມ້ກະສະ. ມື້ໜ້າຈັກຊິໄປເອົາໜໍ່ໄມ້ບົງນີ້. ຫຍັງລູກ? ເອົາໜໍ່ໄມ້ບົງກັບໜໍ່ໄມ້ໄຜ່. ອີ່ມບໍ່ເຂົ້າຫະ? ໜໍ່ໄມ້ໄຜ່ທາງລົງ ອັນ ທາງລົງນາກູໂບງພຸ້ນນະເຮີ້ຍ. ພໍ່ປ້ອນຂະໜົມອີ່ມບໍ່ລູກ? ເພິ່ນກິນຂະໜົມ. ຄືອີຫຼ້າໂລດ. ຕຸ້ຍບໍ່? ຂາວໂລດ ຂາວ. ເອີ ກົ້ນຂາວ. ປາຄຳສີເຫັນຕົວມັນດອນຫັ້ນນະ. ຈະແມ່ນຄືໃບເຂົ້າໂລດວ່າ. ອັນນີ້ຢູ່ ໃຫຍ່ເລີຍໄດ໋ ລູກສາວເພາະແພງນີ້ໄດ໋. ເຫັນບໍ່? ເພາະແພງເທົ່າໃດນີ້ໄດ໋. ໜໍ່ໄມ້ນີ້ມາແລງເຮັດຫຍັງ? ເຮັດວ່າໄດ້ເອົາເລີຍ. ຮະ? ໜຶ້ງເອົາເນາະ ໜຶ້ງໃສ່ນ້ຳ. ໜຶ້ງຫຍັງ? ໜຶ້ງໜໍ່ໄມ້. ເອີ ໜຶ້ງໃສ່ນ້ຳຍານາງ ໄວ້ຊຸບກິນເນາະ. ຍານາງບໍ່ຢາກອອກມາ. ເອີ ໄປເອົາໃນສວນຂ້ອຍນີ້ເນາະລູກ. ເອີ ເນາະ ໄປເຂົ້າເນາະ ເນາະ ເນາະ ລູກສາວພໍ່. ກິນເຂົ້າແລ້ວກໍອາບນ້ຳໃຫ້ເພິ່ນເນາະ. ໂອ້ຍ ມີແຕ່ຮືໆຢູ່. ຂີ່ຈະລໍແລ້ວ ແມ່ຈະພາໄປຫຼິ້ນເດີລູກ. ຂ້ອຍກໍຊິປັ່ນ ບ່າວແມັກຈັກໜ່ອຍ ບ່າວແມັກຊິອັນ ສີເຂົ້າເນາະພີ່ນ້ອງ ເພາະວ່າເຂົ້າກິນເບິດແລ້ວ. ສີເຂົ້າແລ້ວກະ ນັ້ນແຫຼະ ສີເຂົ້າມາເດີ ແລ້ວກໍຊິເອົາຂີ້ເຫຍື້ອ ໃບເຂົ້າໄປຖິ້ມເນາະ. ນັ້ນແຫຼະພີ່ນ້ອງເອີຍ ບໍ່ມີເຂົ້າກິນເລີຍ. ມາເຂົ້າແບບ ເຂົ້າອັນນີ້ມັນຖືກນ້ຳເນາະເຮີ້ຍເນາະ ເຫຼືອງນະ ເຫັນບໍ່ພີ່ນ້ອງ? ເຂົ້າເຮົາປະໃນດິນຊີເມັງ ຝົນຕົກມາແລ້ວນ້ຳມັນຊື້ນນະພີ່ນ້ອງ ດິນຊີເມັງມັນຊື້ນນ້ຳຂຶ້ນມາ ແລ້ວມັນເຫຼືອງ ມັນກໍເຮັດໃຫ້ເຂົ້ານາມັນເຫຼືອງເບິດ. ໝູຊິແຊ່ນ້ຳເກືອໄວ້ກ່ອນ. ຈະລໍມັນຈະງາມ. ຊິຕຳໝາກຫຸ່ງກິນຈັກໜ່ອຍ. ເຈົ້າອັນນັ້ນກ່ອນ ເຈົ້າເອົາລູກກ່ອນ. ໝາກຫຸ່ງເຫຼືອງຂ້ອຍເອົາມາຫັ້ນເດ້ ເອົາມາແຕ່ກົກ ໂຕຂ້ອຍປູກຫັ້ນ. ໂອເຄ. ບ່າວແມັກປູກຢູ່ເຮືອນຫຼັງນະພີ່ນ້ອງ. ເປັນເບິດຄູ່ກົກເນາະເຮີ້ຍເນາະ ໂຕຂ້ອຍປູກເນາະ ເລີ່ມເປັນເບິດຄູ່ກົກເລີຍ. ຊ່ຳຊິກິນປີໜ້າເນາະ ຍາມແລ້ງປີໜ້າ. ກົກນີ້ກໍເປັນ ກົກຢູ່ດົງພຸ້ນກໍເປັນ. ກົກອັນນີ້ຫັ້ນ ໜ້າຊິຂີດຢາມັນແດ່ໜ້ອຍໜຶ່ງ. ຫຶ? ມັນໝາກແລ້ວເດ້ຫັ້ນ. ເອີ ໝາກແລ້ວ. ຈັ່ງນັ້ນມັນຮອດບໍ່ຈັບພຸ້ນ ໄປຂີດຢາງ ມັນຂີດໃຫ້ຢາງມັນອອກເລັກໆນ້ອຍໆ ຢາງມັນແຫ້ງກວ່າ. ຫຍັງລູກ? ມັນບໍ່ໄດ້ຂີດຮອດ. ນັ່ງນີ້ແຫຼະ ຢ່າລົງໄປຊອກອີ່ແມ່ນະ ຢ່າລົງອີ່ໄປຊອກອີ່ແມ່ນະ. ແພງເດ້ໃບເຂົ້າເອີຍ ແພງອີ່ຫຼາເດ້ ຢ່າດື້ເດີ. ໂອ້ຍ ນີ້ແມ່ເພິ່ນກະ ມັນກິນແລ້ວນົມ. ກິນແລ້ວ ມັນກິນເຂົ້າແລ້ວມັນກະອີ່ມແລ້ວເນາະ. ເພິ່ນໃສ່ໄວ້ໃນຕູ້ບໍ່? ຊິເຮັດສົ້ມ. ຮະ? ເຮັດສົ້ມ. ເຮັດສົ້ມຫຍັງ? ສົ້ມຈະລໍ. ເຊົາແມ. ຂ້ອຍກໍເຮັດສົ້ມໄວ້ແດ່. ເອີ ແລ້ວກໍຈົ່ງໄວ້ແດ່. ເອີ ດຽວໄວ້ເຮັດສົ້ມເບິດນີ້ ດຽວບ່າວແມັກຊິຂົ້ວ ເອີ ຊິຂົ້ວກິນກັບໜໍ່ໄມ້ຕົ້ມ ກິນກັບໜໍ່ໄມ້ອັນທີ່ສາວພອນຊິອຸນີ້ເນາະ ໃສ່ນ້ຳຍານາງ. ນີ້ແຫຼະພີ່ນ້ອງເອີຍ ເຮົາບໍ່ໄດ້ເຮັດນາເດ້ປີນີ້ ເຮົາຫວ່ານເອົາເຂົ້າເຫຼືອງແຫຼະພີ່ນ້ອງເອີຍ ບໍ່ໄດ້ຫວ່ານປຸຍເນາະ. ຢາມັນຊື້ກິນເອົາປີນີ້. ຄືບໍ່ໄປຫວ່ານມື້ໜ້າ? ຈັກເດ້ ມື້ໜ້າ. ຫວ່ານບໍ່ໄດ້ດອກ ຕອນນີ້ນ້ຳມັນຫຼາຍ ໂພດ. ຝົນຕົກກ່ອນ ຝົນເຊົາຕົກພຸ້ນ. ຮະ ຢາກລົງເລີຍ ໂອ້ຍເນາະ. ເບິ່ງ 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 ເບິ່ງ. ເອົາ ມັນຊິສໍອັນນີ້ ມັນຊິເອົາຂອງນີ້ ຖ້າເບິ່ງ ນະ ເຫັນບໍ່? ຢ່າ ຢ່າ ຮູ້ຈັກບໍ່ຄຳວ່າຢ່າຫະບໍ່? ໃຫ້ຄືນອີກເນາະລູກ. ບໍ່ໄດ້ແມ່ນຕິບເຂົ້າເດ້ລູກ. ມັນຢາກລົງເຮີ້ຍ ເຮີ້ຍ ເຮີ້ຍ ມັນຊິເຕະຖ້ວຍນະເຮີ້ຍ. ອັນເຈົ້າກະມື້ໜຶ່ງໄປທາງໃດ ແປະຖ້ວຍນີ້ກະອັບອີກ ຂັບໝົດເຮືອນນີ້. ມັນດື້. ຢ່າບໍ່ເປັນຢ່າ ເຊົາບໍ່ເປັນເຊົາ. ນີ້ ຫັ້ນ ເຫັນແລ້ວບໍ່? ເຂົາຫົວກ່ອນແລ້ວ. ຫື? ເຫັນແລ້ວບໍ່? ຫື? ວ່າ ອາ ອາ ອາ. ໄປ ດຽວບ່າວແມັກຊິຈັກໜ່ອຍໄປສີເຂົ້າເດີພີ່ນ້ອງ ສັກກະສອບໜຶ່ງ. ມືດອີ່ຫຼີ. ອ່ະ ໃຫ້ແມ່ເພິ່ນພາໄປຫຼິ້ນ ພໍ່ຊິສີເຂົ້າ. ໄປ ໄປຫຼິ້ນ. ຂີ້ຄ້ານທັງແມ່ທັງລູກຫະ ໄປຫຼິ້ນ. ເອົາມາ ນ້ອງມັນມາ. ພີ້ ພີ້ ພີ້. ເຫັນບໍ່ ບ່ອນມັນກິນຂະໜົມນີ້ ມີແຕ່ກິນຂະໜົມ. ຫິວເອົານົມເຈົ້າຂອງ ໃຫ້ເອົາພາ. ດຽວໆ ໃສ່ຖົງຢາງກ່ອນ. ບໍ່ ບໍ່ ບໍ່ໃສ່. ໄປລູກເຮົາເມືອບ້ານປະ. ແປັບໜຶ່ງ ຢ່າເພິ່ງ. ເຈົ້າຊິຍ່າງເມືອບໍ່? ຍ່າງເມືອແຫຼະ ໄປລູກ ໄປເມືອບ້ານ. ບໍ່ຢູ່ແລ້ວນຳພໍ່ເຈົ້າບໍ່? ບໍ່ ບໍ່ ບໍ່ຢູ່. ສາມ ສອງ ໜຶ່ງ. ໄປລູກ. ເຮີ້ຍ ເຈົ້າຊິໄປໃສເຮີ້ຍ? ເມືອບ້ານແຫຼະ. ໂອ້ຍ ເອົາໃໝ່ດູ ອັນຜ້າອັນນີ້ ໂອ້ຍ ໃສ ເຮີ້ຍ ເອົາໄປແກງເຮີ້ຍ ເຮີ້ຍ ເກັບໄປແກງເຮີ້ຍ ເຫັດແມ່ນບໍ່? ເຫັດເລືອດບໍ່ນີ້? ບໍ່ ບໍ່ແມ່ນເຫັດເລືອດ ຄັນເຫັດເລືອດເຮົາເດັດອອກມານີ້ ຫັ້ນເດ້ ແດງແລ້ວນີ້ ກໍເຫັດເລືອດເລີຍນີ້ ແດງ ເຫັດເລືອດ ເກັບເອົາ ເຫັດເລືອດເດ້ນີ້ ເກັບເອົາເມືອແກງກິນນຳແມ່ເຮີ້ຍ ເກັບເລີຍ ເກັບເອົາໝົດຫັ້ນ ບໍ່ ພີ່ນ້ອງ ເຫັດເລືອດເດ້ນີ້ ເກັບເອົາໝົດຫັ້ນ ເກັບ ແກງແຊບແທ້ນີ້ ເຂົາຖິ້ມລະລ້າ ໂອ້ ເຂົາປ້າບໍ່ເອົາ ເຂົາບໍ່ເຫັນເລີຍ ເຂົາກໍກິນ ເຂົາກໍກິນຄືກັນນະ ເຫັດອັນນີ້ກະ ກິນຫັ້ນແຫຼະ ໃຜບໍ່ກິນ ເຫັດເລືອດ ກິນດູດິ ແກງມັນກໍບໍ່ເບື່ອ ເຫັດເລືອດເດ້ພີ່ນ້ອງ ເພາະວ່າເຮົາເດັດອອກມາແລ້ວມັນຊິເປັນສີເລືອດນີ້ ເຫັນບໍ່? ເຈົ້າຊິໄປແລ້ວ ຄືບໍ່ເກັບເຫັດໃສ່ຂ້ອຍກ່ອນ? ໂອ້ຍ ເຫັດສາມດອກ ເຫັດສາມດອກວະ ລູກແດງນະ ພີ້ດອກ ພີ້ກັບພີ້ເຮີ້ຍ ງາມອີ່ຫຼີນີ້ດອກນີ້ກໍໄດ້ ເກັບເຫັດກ່ອນພີ່ນ້ອງເອີຍ ເຂົາກິນເຫັດປວກ ເຮົາກິນເຫັດເລືອດ ເຫັດເລືອດນີ້ມັນຊິອອກໃນອັນຂີ້ຄວາຍເນາະ ຫຼືວ່າໃນເຟືອງນີ້ແຫຼະ ໃນເຟືອງມັນບໍ່ອອກດອກ ເຂົາບໍ່ມີຂີ້ຄວາຍໃນເຟືອງ ປ້າ ອອກຫຼາຍມື້ແລ້ວເດ້ເນາະ ພວກຈົນເຖົ້າຫຼາຍເຕີບ ເດ້ ບໍ່ ມັນຫ່ຽວແລ້ວ ເອົາໂລດບໍ່ ຫ່ຽວແລ້ວ ອຸເນາະ ໃຫ້ໄດ້ຫາສອງດອກຫັ້ນ ອຸໃສ່ຫຍັງກໍເຮີ້ຍ ໃບອັນຜັກອີ່ຕູ່ເນາະ ນີ້ ໂອ້ຍ ຂ້ອຍເຕະຖືກນີ້ເຮີ້ຍນີ້ ງາມໆໜຶ່ງຫັ້ນ ດອກໂຕນັ້ນກໍສ່ຳພໍດີເປັນກຸກ ດຽວເມືອຈັ່ງເດັດຕີນມັນ ເມືອຈັ່ງເດັດຕີນ ຂ້ອຍກໍພາລູກໄປຫຼິ້ນ ຊິອຸຜັກກິນຢູ່ດອກເນາະ ຈັກໜ້ອຍຈຶ່ງໄປເອົາອັນນັ້ນມາໃສ່ ລູກຈາກຂີ້ຫີນເລີຍບໍ່ ນີ້ພີ່ນ້ອງໄດ້ສ່ຳນີ້ ໄດ້ບັກຫຼາຍໆໜຶ່ງ ເບິ່ງລະ ຄຳບໍ່ເຖົ້າຖິ້ມນີ້ ເນາະ ຂ້ອຍກໍບໍ່ໄດ້ເບິ່ງຄັກ ຫາກບໍ່ໄດ້ສົນໃຈບໍ່? ນີ້ເດ້ເຮີ້ຍ ນີ້ດອກນີ້ກະ ເຫັນຢູ່ ຫາກບໍ່ໄດ້ສົນໃຈບໍ່? ບໍ່ສົນໃຈ ບໍ່ຄິດວ່າເປັນເຫັດເລືອດເນາະ ແຕ່ເກົ່າກໍມັນເຫັດບານຄຳຫັ້ນນະ ເຫັດບານຄຳກໍກິນໄດ້ໃດ ກິນໄດ້ ຂອງມັນບໍ່ແຊບ ເຫັດບານຄຳ ມັນນ້ອຍເນາະ ມັນບໍ່ແຊບ ນີ້ຂ້ອຍຢຽບແລ້ວນີ້ ປ້າ ດອກນ້ອຍນະ ຜູ້ມັນຫັກກໍອອກກໍມີ ຢ່າມັນ ມື້ເຊົ້າ ເຫັດບ້ານຄຳນະກິນແຊບຢູ່ ແຕ່ມັນ ໃນໃສເບິ່ງ ກິນໄດ້ຢູ່ ແຕ່ມັນບໍ່ແຊບ. ຊິໄປໃສນີ້ຮະ? ເມືອບ້ານລະເຮີຍ ເນາະ ຂີ້ ພາກັນໄປຫຼິ້ນເນາະ. ເອົ້າ ພີ່ນ້ອງ ເຮົາກໍໄດ້ເຮັດແກງແລ້ວເນາະ ແມ່ກັບລູກກໍພາກັນໄປຫຼິ້ນແຫຼະ. ໂອ້ຍ ດຽວເຮົາໄປເອົາແນວໃສ່ກ່ອນ. ໄປພີ່ນ້ອງ ເຮົາເອົາອັນນີ້ມາໃສ່ເນາະ ເຮົາກະແບະມາໃສ່ ແຮະ ກະແບະວ່າກະຊາມ ເຮົາເດັດເອົາຕີນມັນກ່ອນພີ່ນ້ອງເອີຍ ເພາະວ່າມັນມີອັນເຟືອງຢູ່ນຳເນາະ. ເຮົາກໍເລີຍເດັດເອົາ. ຈັກໜ້ອຍຈຶ່ງໄປສີເຂົ້າພີ່ນ້ອງເອີຍ ສີເອງນະ. ຫຼາຍເຕີບພີ່ນ້ອງ ພໍໄດ້ແກງ. ມາພີ່ນ້ອງ ເກັບກ່ອນເດີ. ພີ່ນ້ອງ ເຮົາວ່າຊິໃສ່ເຄື່ອງສີເຮົາເອງເນາະ ແຕ່ວ່າຂີ້ຄ້ານພີ່ນ້ອງ ເຮົາວ່າຊິສີເອງເນາະ ແຕ່ວ່າຂີ້ຄ້ານ ເຮົາກໍເລີຍຊິເອົາໄປສີໂຮງສີໃຫຍ່ພີ່ນ້ອງ. ດຽວຂຶ້ນລົດ. ດຽວຂຶ້ນລົດສາມລໍ້ ເອົາໄປສີກ່ອນ. ໄປ ດຽວເຮົາຊິເອົາອັນຈັກດູດນ້ຳລົງກ່ອນ ພີ່ນ້ອງ. ພີ່ນ້ອງ ດຽວສີເຂົ້າກ່ອນເດີ ມັນຈັບຍາກເນາະ. ດຽວເອົາຂີ້ລົງໄປ ເຂົ້າໄປຈູດກ່ອນ ເພາະວ່າມັນເຕັມເບິດແລ້ວເນາະ. ແພມເພີດ ແພມເພີດຂີ້ ມາຈູດຖິ້ມເນາະ ເພາະວ່າມັນເໝັນເນາະ ເຮືອນມັນຂີ້ເນາະ. ນ້ອງໃບເຂົ້າພີ່ນ້ອງ ມັນຖິ້ມຢູ່ດິນບ່າວແມັກເອງ. ອັນນີ້ເປັນໄຮ່ນາບ່າວແມັກເນາະ ກໍເລີຍມາຖິ້ມຢູ່ນີ້ລະ ດິນບ່າວແມັກເອງອັນນີ້. ຄັນຖິ້ມໃສ່ດິນຄົນອື່ນ ບ່າວແມັກກໍຄືຊິບໍ່ຖິ້ມດອກເນາະ. ນີ້ເປັນດິນຂອງຕົວເອງ. ໄປ ເມືອພີ່ນ້ອງ ບັດນີ້ ສາມລໍ້ມາເລີຍພີ່ນ້ອງເອີຍ. ນຳແມ່ຫັ້ນແຫຼະເດີ ມັນຊິດີ້ນຢາກມາໄດ້ອັນນີ້ເດີ. ເຈົ້າກໍຈັກຊິເອົາມາອ້າງ ມັນເຮັດພິສັງ. ໂອ້ຍ ຕາຍແລ້ວ ຂ້ອຍຜູ້ປ້ອນນີ້ຕິຫາ ເຫັນບໍ່ ມັນຍາກບາດນີ້ ບໍ່ປ້ອນມັນກໍຢ່າເນາະ. ຫາ ຕຸມໆ ຕຸຕຸມມ ກິນເຂົ້າ ກິນເຂົ້າ ໃບເຂົ້າເອີຍ ກິນເຂົ້າ ກິນເຂົ້າໃຫ້ໃຫຍ່ໄວເດີ. ນ້ຳລູກນ້ຳ ນ້ຳ ອຳ ຈຳ ໃຫຍ່ໄວໆແລ້ວ. ກິນເຂົ້າໃຫ້ໃຫຍ່ໄວເດີ ກິນ ກິນລູກ ກິນເຂົ້າໃຫ້ໃຫຍ່ໄວເດີ. ຕຸມມ ຕຸມມ ທັນ ທັນ ທັນລະ ທັນລັນທັນ ຄົນຂີ້ໄຫ້ເອີຍ. ມຶງເຊັດອອກ ມັນໃກ້ຊິເບິດແລ້ວ. ກິນເຂົ້າລູກ ກິນເຂົ້າ ກິນເຂົ້າ. ເດັບ ກາບ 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 ເປັດອາບນ້ຳໃນຄອງ ຕາກະຈ້ອງແລະມອງ ເພາະໃນຄອງມີຮອຍປາປູ. ແມ່ນີ້ຂີ້ດື້ແທ້ນີ້ ຂີ້ດື້ແທ້ ແມ່ມັນນີ້ຂີ້ດື້ເລີຍ. ເອົາລູກ ອາບນ້ຳແລ້ວສະບາຍຕົວ. ຮ້ອງເພງ ຮ້ອງເພງລູກ ອາບນ້ຳແລ້ວສະບາຍຕົວ. ຜ້າເຈົ້າຢາກເຊົາແລ້ວເຮີ້ຍ ຫຼືສ່ຳເກົ່າ? ເຊົາແລ້ວ. ເຊົາ. ອາບນ້ຳແລ້ວສະບາຍຕົວ ສະຫົວແລ້ວສະບາຍຜົມ ຕັດເລັບໃຫ້ມັນກົມໆ ປາກຫອມໜ້າດົມ ເພາະໜູແປງຟັນ. ປາໂທ. ເອົາ ຫຼັງຈາກແມ່ປ້ອນລູກປ້ອນເຂົ້າ ເຮົາກໍຊິມາຈາມແມງແຄງພີ່ນ້ອງເອີຍ. ຈາມແມງແຄງແບບເຮົາຊິປີ້ງເອົາເນາະ ມັນຈັ່ງແຊບ. ຂົ້ວເອົາບໍ່ແຊບປານໃດ ຂົ້ວເອົາແລ້ວມັນບໍ່ແຊບ. ເອີຍ ຢ່າໄຫ້ແມ່ ບະ ໃບເຂົ້າ. ພີ່ນ້ອງ ນີ້ເຫັນບໍ່ ແມງແຄງພີ່ນ້ອງເອີຍ. ແມງແຄງເດີພີ່ນ້ອງເດີ. ເຫັນບໍ່ ເບັງເບິດຄູ່ໂຕເລີຍ. ດຽວມື້ນີ້ກໍຊິພາເມຍເມືອບ້ານອີກ. ໂອ້ຍເນາະ ຢາກເມືອຫຼິ້ນບ້ານກັບລູກເນາະພີ່ນ້ອງ ກໍຕ້ອງໄດ້ພາເມືອອີກ. ບ່າວແມັກກະ ຄັນນ້ອງໃບເຂົ້າໃຫຍ່ໄວແດ່ກໍໄຄ ເພາະວ່າເພິ່ນຊິໄດ້ພາຂີ່ລົດຈັກເມືອ. ອັນນີ້ນ້ອງໃບເຂົ້າຍັງບໍ່ໃຫຍ່ ກໍເລີຍໄດ້ພາຂີ່ລົດໃຫຍ່ເມືອເນາະ. ເມືອແລ້ວ ບ່າວແມັກກໍຕ້ອງໄດ້ໄປຖ້າຢູ່ເຮືອນຫຼັງເກົ່າພີ່ນ້ອງ ເພາະວ່າເພິ່ນມາຫຼິ້ນຢູ່ນຳອີ່ຍ່າເພິ່ນເດ້ ນຳແມ່ຕູ້ເດ້. ເຮົາກໍຈາມແມງແຄງພີ່ນ້ອງເອີຍ. ເອົາພີ່ນ້ອງ ພີ່ ຜູ້ກິນເຫັນບໍ່? ຜູ້ປີ້ງເລີຍ ຜູ້ນີ້ ຜູ້ກິນແລ້ວຜູ້ນີ້ ເຫັນບໍ່? ຜົວເຮັດໃຫ້ກິນແຊບບໍ່? ຫຶ? ໃຊ້ຜົວຊີມເບິ່ງດູ ຕອນໄມ້ໜຶ່ງ. ນີ້ພີ່ນ້ອງ ຈາມແມງແຄງເດີ. ເອົາໄວ້ໃຫ້ເມຍແດ່ ຄັບຕິບເຂົ້າ ນອນເມຍມາກິນເມຍ ເອົາລູກນ້ຳກ່ອນ. ເອົາໃຫ້ເມຍກິນພີ່ນ້ອງ ສ່ວນເຮົາກໍກິນໄມ້ດຽວນີ້ແຫຼະ. ໄປ let's go. ນາງໃບເຂົ້າເອີຍ ເຈົ້າຄືອອກມານັ່ງຫຼິ້ນຢູ່ນີ້ລູກ ຮະ? ຫຶ? ນາງ ຕອນນີ້ຢູ່ເຮືອນໃບເຂົ້າເນາະ ອັນນີ້ເຮືອນນ້ອງໃບເຂົ້າໃດ໋ ຂໍແພງເດີ ໂອ້ຍ ເອີ ເຮີ້ຍ ບ້ານນ້ອງໃບເຂົ້າເດ້ນີ້ເດ້. ຫ່ານ ຄັນຫອມທາງຫຼັງເພິ່ນແລ້ວ ເພິ່ນດັນຫົວມາໂລດພີ່ນ້ອງ ເພິ່ນກະຂະໜັກຂະໜຽມ ເພິ່ນຂະໜັກຂະໜຽມເດ້. ຮະ ຢາກຍາດກ້ອງນຳພໍ່ອີກ ຢາກຍາດກ້ອງນຳພໍ່ອີກ. ເກັ່ງອີ່ຫຼີອັນນີ້. ເອີ ໂອ້ຍ ຕີຕໍ່ພໍ່ ຕີຕາພໍ່ເຮັດແນວໃດລູກ ຫຶ? ອີຫຼ້າຕີຕາພໍ່ເຮັດຫຍັງລູກ ຫຶ? ອີຫຼ້າໃບເຂົ້າຕີຕາພໍ່ເຮັດຫຍັງ? ປູ້ຫຍ້ານີ້ ສູງຄັກອີ່ຫຼີ. ແມ່ນຫຍັງ ອືໆໆ ຢູ່ ໂອ້ຍ ຄວາມຂີ້ດື້ເບິ່ງແດ່ພີ່ນ້ອງເອີຍ ກຳລັງຂີ້ດື້ສ່ຳນີ້ນະ. ໃຫ້ເບິ່ງພາບບັນຍາກາດຂ້າງໆເຮືອນເນາະ ມັນກໍຊິປະມານນີ້ເດ້ພີ່ນ້ອງເອີຍ. ເບິ່ງໃນຫຍ້າໂຄດຮົກເລີຍພີ່ນ້ອງ ດຽວມື້ໜ້າຈັ່ງຕັດເນາະ. ເນາະລູກ ເນາະລູກສາວອີ່ພໍ່ແມັກເນາະ ໃບເຂົ້າເອີຍ. ຄົນຂີ້ດື້ຂອງພໍ່ນີ້ໄດ໋. ພໍພີ່ນ້ອງ ຄລິບນີ້ກໍຈົບແຕ່ພຽງເທົ່ານີ້ເດີ ບາຍບາຍ. ຈັ່ງພານ້ອງໃບເຂົ້າເມືອບ້ານອີກ.